ໃຊ້ມືດຶງເລີຍບໍ່ນີ້? ໂດຍ. ແຕ່ມື້ວານນີ້ກໍໃຊ້ມືຄືກັນ ໄປເສຍຫຍ້າໃຫ້. ມື້ວານນີ້ກໍໃຊ້ມືຄືກັນ. ໂດຍ. ໃຜຊິມານອນເຝົ້າບັດນີ້? ພໍ່. ນ້ອງທາຍບໍ່? ພໍ່. ຮະ? ພໍ່. ຂ້ອຍຢ້ານນອນ. ຮະ? ຢ້ານ. ຢ້ານຫຍັງນີ້? ໃກ້ກັນກັບນ້ອງນ້ຳນີ້ ມີກ່ອນມື້ອັນ ພໍ່ເຈົ້າດຶງໄມ້ອອກມາມື້ນັ້ນ ເປັນຈັ່ງໃດຄືໄຫ້ນະ? ໂຫ ດີໃຈ ດີໃຈທາງຜູ້ໃຫຍ່ໃຈດີທີ່ມາຊ່ອຍເຮົາໄດ້ເຮືອນ ໄດ້ດິນຢູ່ ເຮົາກໍດີໃຈ. ຟ້າຝົນຢຸດ ແລ້ວກະຮ້ອນເອົ້າ ໂອ້ຍ ພີ່ນ້ອງເນາະ ເຫື່ອໄຫຼໄຄຍ້ອຍບາດນີ້ ຕົກແທ້ຕົກວ່າ ມື້ເຊົ້ານີ້ກະພີ່ນ້ອງເນາະ ເອົາຈົນເຮັດຫຍັງກະບໍ່ໄດ້ເລີຍ. ເອົາເນາະ ຖືວ່າມາຕໍ່ກັນບາດນີ້ພີ່ນ້ອງເນາະ ເຄສຂອງທາງນ້ອງມາຍ ນ້ອງທາຍເນາະ ພີ່ນ້ອງເນາະ. ມື້ວານນີ້ກະໄດ້ຊື້ເປັດຊື້ໄກ່ເນາະ ໃຫ້ທາງພໍ່ຕູ້ອາເດຍ. ເອົາ ບໍ່ແມ່ນເນາະ ຊື້ແຕ່ໄກ່ພີ່ນ້ອງເອີຍ ຍັງແຕ່ເປັດເນາະ. ມື້ນີ້ກໍຊິໄດ້ໄປຫາເບິ່ງເປັດມາໃຫ້ລາວກ່ອນ. ມື້ນີ້ກໍພີ່ນ້ອງເນາະ ລາວກໍຊິລ້ຽງເປັດນຳຄູ່ໜຶ່ງວ່າຊັ້ນເນາະ. ຊິອອກໄປຊື້ຢູ່ແຖວບ້ານແດນສະຫວັນເນາະ ເພາະວ່ານັດທາງເອື້ອຍເພິ່ນໝ່ອງຊື້ໄກ່ມື້ວານນີ້ ແລ້ວກໍຊ່ວງແລງໆມື້ນີ້ດຽວຊິໄປເອົາເນາະ ຕາມທີ່ນັດໝາຍເອົາໄວ້ເນາະ ພີ່ນ້ອງເນາະ. ສຳລັບເຄສຂອງທາງພໍ່ຕູ້ 7 ປີ ຫຼືວ່າທາງອາເດຍເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ຟ້າຝົນຕົກຢຸດແລ້ວ ບັດຮ້ອນເອົ້າ ຮ້ອນແສບບີໆ ບາດນີ້ພີ່ນ້ອງເອີຍເນາະ. ເອົາ ກະມາເບິ່ງນຳກັນເນາະ ສຳລັບທາງທີ່ດິນທີ່ທາງເນາະ. ມື້ວານນີ້ກະທາງພໍ່ນ້ອງມາຍເນາະ ຫຼືວ່າທາງຄອບຄົວເຂົາເຈົ້າກະມາປຸກຕູບ ເພື່ອຈະມານອນເຝົ້າໄມ້ເນາະ ເປັນເສົາໄມ້ ຫຼືວ່າເປັນເຄື່ອງຂອງທີ່ເຮົາມອບໃຫ້ຫັ້ນແຫຼະພີ່ນ້ອງເນາະ. ເຮົາກໍບໍ່ຮູ້ດອກເນາະວ່າບ້ານເຂົາເຈົ້ານີ້ເປັນມາຈັ່ງໃດເນາະ. ມານອນເຝົ້າໄວ້ກໍດີຄືກັນພີ່ນ້ອງເອີຍເນາະ. ເອົາ ສຳລັບທາງງົບໃນການສ້າງໄມ້ເນາະ ໂຕນີ້ກໍຍັງຂາດຢູ່ພີ່ນ້ອງເນາະ ເພາະວ່າເຮົາຈະເອົາເຊັດເຄສຂອງທາງພໍ່ຕູ້ອາເດຍ ເປັນໄມ້ຄືຄາງນາງໄມ້ນີ້ ຄືເທົ່າກັບເລີ່ມໃໝ່ເບິດເລີຍຫັ້ນແຫຼະພີ່ນ້ອງເນາະ. ໄມ້ທີ່ວ່າບໍ່ຊຽງໃຫ້ທາງລາວດຶງອອກມາມື້ນັ້ນນີ້ ມັນໄດ້ຢູ່ສີ່ໂຕພີ່ນ້ອງເອີຍເນາະ ໄມ້ຄືນະ ໄດ້ຢູ່ສີ່ໂຕ ແລະອີກສອງໂຕນັ້ນມັນຫັກກາງ ແລະອີກໂຕໜຶ່ງກໍໜ້າມັນບໍ່ໄດ້ ມັນນ້ອຍ ຄ້າຍໆວ່າມັນສ້ຽວນະພີ່ນ້ອງເນາະ. ແຕ່ວ່າໄມ້ຈຳນວນນີ້ນີ້ ເຮົາກ່ອນໜ້ານີ້ ເຮົາເຄີຍຖາມເພິ່ນວ່າ ໄມ້ຄືນີ້ຈຳນວນ 12 ໂຕນີ້ ວ່າເປັນຂອງລາວເນາະ ແຕ່ວ່າມາມື້ນັ້ນບັດທາງພໍ່ນ້ອງມາຍບັດວ່າມີຂອງລາວມີແຄ່ຫົກໂຕ ແລະອີກຈຳນວນໜຶ່ງຫົກນະແມ່ນຂອງທາງເອື້ອຍວ່າຊັ້ນເນາະ. ຈັກຈັ່ງໃດແຫຼະພີ່ນ້ອງເນາະ ອັນນີ້ກະເຮົາກໍຖາມໄປຕາມເຫດຕາມທີ່ເຮົາພູດຄຸຍມາເນາະ. ເອົາ ມີແຕ່ວ່າເຮົາກໍຈະນຳ ຖ້າເປັນໄປໄດ້ກໍເອົາເມັດເຊັດໃໝ່ໄປເລີຍເນາະພີ່ນ້ອງເນາະ. ມັນກໍໄມ້ໂຕເກົ່າແລ້ວກໍມັນກໍບໍ່ຄືບໍ່ຄັກປານໃດຫັ້ນນະພີ່ນ້ອງເນາະ. ເອົາເນາະ ມາເບິ່ງທາງນີ້ກ່ອນບັດນີ້ເນາະ ທາງນ້ອງມາຍນ້ອງທາຍກໍພາກັນບຸກເບີກຢູ່ພີ່ນ້ອງເນາະ ພາກັນເສຍຫຍ້າເສຍຕອງຢູ່ເນາະ. ດຽວໄປເບິ່ງທາງເສົານຳອີກກ່ອນເນາະ ຟ້າຝົນຕົກຈັ່ງໃດເດ້ ປຽກເບິດແລ້ວບໍ່ຈັກເນາະ. ໄກ່ນ້ອງນ້ຳເດ້ນີ້ພີ່ນ້ອງເອີຍເນາະ. ໂອ້ ພາຍຸເຂົ້າບໍ່ອັນນີ້ເນາະ ຫັກເບິດເລີຍນີ້. ໂອ້ ຮຽບຮ້ອຍເລີຍອັນນີ້ເນາະ. ໂອ້ ເນາະ ອັນນີ້ກະນີ້ແຫຼະພີ່ນ້ອງເອີຍ ເສົາ ເອົານີ້ປົກໄວ້ກ່ອນ. ແຕ່ວ່າເສົາເຊັດນີ້ນີ້ງາມພີ່ນ້ອງເອີຍເນາະ ມີແຕ່ໄມ້ເນື້ອແຂງ ແລ້ວກະຍາວ ເຂົາເຈົ້າເຜື່ອມາໃຫ້ນຳອີກ. ຖືວ່າໄມ້ເສົາລຸ້ນນີ້ນີ້ງາມຫຼາຍເນາະ ຕົ້ນລະ 600,000 ກີບເນາະ. ອັນນີ້ກະທາງຈາກແມ່ໃຈດີເນາະ ຈາກແມ່ບຸນສານ ແມ່ບຸນສານຮ່ວມທຳບຸນກັບເຂດຂອງທາງນ້ອງມາຍນ້ອງທາຍເນາະ ພີ່ນ້ອງເນາະ. ແລ້ວກະທາງພີ່ຈວນນຳເນາະ ທີ່ມີສ່ວນຮ່ວມສຳລັບທາງເສົາໃນຄັ້ງນີ້ເນາະ ພີ່ນ້ອງເນາະ. ແລ້ວກະຕາມມານີ້ກະແມ່ນຕີນເສົານີ້ກະທາງພໍ່ໃຈດີຢູ່ປະເທດແຄນາດາເນາະ. ເຮົາລໍຕິດຕາມແຕ່ເລື່ອງໄມ້ຫັ້ນແຫຼະບັດນີ້ພີ່ນ້ອງເນາະ ເລື່ອງໄມ້ວ່າຊິເປັນມາຈັ່ງໃດເນາະ. ເພາະວ່າທາງອັນທີມງານກະ ເພິ່ນກະບໍ່ໄດ້ແຈ້ງມີຫຍັງເພີ່ມເຕີມມາເລີຍ. ໂອ້ຍ ຜູ້ເນາະ ໂອ້ ດີລໍນີ້ໂດຍ ສະບາຍດີ. ເປັນຈັ່ງໃດເນາະ ຂ່າ ຂີງ ຕະໄຄເຮົາ ປົງແລ້ວບໍ່? ໂອ້ ມັນຂຶ້ນແທ້ໆນີ້ເນາະ. ໂດຍ ມັນກຳລັງຊິເກີດງາມ. ໂອ້ ແຕກໜໍ່ແຕກນີ້ແລ້ວອັນນີ້ເນາະ ມັນຂຽວເດ້. ອໍ ເອົາ ຕັດເສຍຫຍ້າເສຍອັນນີ້ເນາະ. ຜູ້ ທາງນ້ອງມາຍເນາະ. ໂດຍ ເອົາເນາະ ໂດຍ. ທາງທີມງານ. ອ້າວ ໃຊ້ມືດຶງເລີຍບໍ່ນີ້? ໂດຍ. ອໍ ແຕ່ມື້ວານນີ້ກໍໃຊ້ມືຄືກັນ ໄປເສຍຫຍ້າໃຫ້. ມື້ວານນີ້ກໍໃຊ້ມືຄືກັນ. ໂດຍ. ໂອ້ຍ ມັນຊິບໍ່ບາດມືບໍ່ເນາະ? ມື້ວານນີ້ໄປເສຍຫຍ້າໃຫ້. ດຽວໆ ອ່ະ ເບິ່ງ ບໍ່ສຽງນີ້ໄມແດ່ແປັບໜຶ່ງ. ໂດຍ. ອັນ ຄືວ່າມາເຮັດກະຕູບແລ້ວບໍ່? ຍັງ. ມື້ວານນີ້ບໍ່ມາເຮັດ? ໂດຍ. ໂອ້ ນີ້ເດ້ພີ່ນ້ອງ ຝົນຕົກແຮງ ບໍ່ໄດ້ເອົາເມືອ. ລາວເຮັດນຳກັນຈັກຄົນອັນນີ້ນະ? ເຮັດກັບພໍ່ເຈົ້າບໍ່ ຫຼືວ່າອັນ ແຕ່ກັບພໍ່ ແຕ່ມື້ເຊົ້ານີ້. ເຮັດແຕ່ມື້ວານນີ້ບໍ່? ມື້ວານນີ້ກໍເຮັດ. ມື້ເຊົ້ານີ້ກໍເຮັດບໍ່ນ້ອງ? ມື້ເຊົ້ານີ້ພໍ່ເຮົາຢາກແປເມືອໃໝ່ ແຕ່ຝົນຕົກແຮງ. ມື້ອື່ນອີກ. ມື້ນີ້ນີ້ຢ້ານບໍ່ໄດ້ເຮັດມື້ນີ້ເນາະ? ໂດຍ. ຂາດໄມ້ຊັ້ນບໍ່? ໂດຍ ເສັ້ນທາງມັນເປື້ອນ. ເຮົາລົ້ມແຕ່ມື້ເຊົ້ານີ້. ເສັ້ນທາງເປື້ອນ. ໂດຍ. ໂອ້ ເນາະ ດິນບໍ່ດິນໜຽວຊ້ຳເນາະ. ໂດຍ. ໂອ້ ດີດອກ ສຽມສັບກໍບໍ່ໄປບໍ່ລະ? ສຽມສັບນະມັນບໍ່ໄດ້ອອກບໍ່? ຫຍ້າກະ ອອກຕິ. ວ່າແລ້ວແຕ່ຂະໜາດສຽມນີ້ມັນກໍຍັງຕິດເບິດເດ້ເນາະ. ໂດຍ. ໂອ້ ໂຫດດີດອກເນາະ. ສຽມ ໂອ້ ກໍຍັງຍາກຄືກັນ. ໄດ້ຫຍັງສະມາປູກອັນນີ້ນະ? ໝາກຫຸ່ງ. ໝາກຫຸ່ງ. ໂດຍ. ໂອ້ ເມື່ອແຕ່ໄປເສຍຫຍ້າໃຫ້ ປູກນີ້ອີກ. ອັນເອົາມາແຕ່ໄຮ່ພຸ້ນບໍ່ນີ້ນະ? ບໍ່ ແຕ່ເຮືອນ. ເອົາມາແຕ່ເຮືອນເຈົ້າ? ໂດຍ. ໂອ້ ປູກນີ້ໄປ ເມື່ອໄປປູກນີ້ໄປຫາໜໍ່ໄມ້ອີກ. ຄືດຽວນີ້ເນາະ. ໂດຍ. ໄປຫາໜໍ່ໄມ້ ມື້ນີ້ກໍໄປຫາບໍ່ມື້ນີ້? ໂດຍ ໄປຫາ. ໄປຫາຄືເກົ່າ. ໂດຍ. ໂອ້ຍເນາະ ໄດ້ສຽມໃໝ່ແລ້ວຍັງຄັກເລີຍນີ້ເນາະ. ໂດຍ ໄດ້ສຽມໃໝ່ໝົດອີ່ຫຼີ. ໄປນຳກັນຈັກຄົນເນາະ? ໄປສອງຄົນນ້ອງທາຍ. ໄປນຳຫາອັນໜໍ່ໄມ້ນຳກັນສອງຄົນຄືເກົ່າ. ໂດຍ. ເອົາເນາະ ເສຍຫຍ້າໝ່ອງອັນຄາກິງຕະໄຄນີ້ແຫຼະ ນັ້ນກໍຊິໄດ້ມາຢູ່ໃກ້ກັບທາງອັນນ່າ ເອື້ອຍເນາະ. ໂດຍ ຄັນຊິເວົ້າກໍຫ້ອງເອື້ອຍ ເອື້ອຍນ້ຳຊະເນາະ. ໂດຍ. ເພາະວ່າເຮົາກໍອາຍຸກໍນ້ອຍ ຫ້ອງທາງເອື້ອຍນ້ຳກໍໄດ້. ອັນມື້ນີ້ທາງພໍ່ເຈົ້າໄປໃສຊະເນາະ? ຢູ່ເຮືອນ ເມືອແຕ່ໄຮ່. ແມ່ກໍເມືອເຮືອນ ຢູ່ເຮືອນຄືກັນ. ອັນມາຍັງກົກນີ້ ໃຜເອົາມາແຕ່ໃສຊັ້ນ? ເອົາແຕ່ເຮືອນ. ຂອງເຈົ້າມາປູກນີ້ບໍ່? ໂດຍ. ກົກໝາກຂີ້ຫູດບໍ່ນີ້ນະ? ບໍ່ຮູ້ຄືກັນ. ໝາກນາວບໍ່ເນາະ? ຕອນນັ້ນກໍຄືກັນ ເຮົາປູກ. ເຈີປະ. ອັນພາກັນກິນເຂົ້າກິນນ້ຳນະບໍ່ລູກເຈົ້າ? ກິນແລ້ວ ຕົ້ມໜໍ່ ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ເດີ ນ້ອງທາຍ ເອົາດູ ອັນບໍ່ເຊັງຊື້ປີ້ງໝູມາຝາກ. ຂອບໃຈເດີ. ໂດຍ ແລ້ວກໍອັນນີ້ຜັກຫອມເປ ຊື້ຊ່ອຍແມ່ຕູ້ເພິ່ນຢູ່ຂ້າງທາງນັ້ນກິນນີ້. ໂດຍ. ຖົງລະ 5000 ຜັກຫອມເປບໍ່? ຊຸມເຈົ້າເອີ້ນຄືກັນບໍ່? ໂດຍ. ເອົາໃສ່ຕົ້ມໝີ່ ຫຼືວ່າອັນເຮັດແນວຢູ່ແນວກິນຫັ້ນແຫຼະ ຕົ້ມປາເນາະ. ໂດຍ ລ້າງມືກ່ອນ. ໄປລ້າງມືກ່ອນກໍໄດ້ເນາະ. ດຽວຈັ່ງຍ່າງໄປເບິ່ງໝ່ອງກະຕູບກ່ອນເນາະ. ໂດຍ. ຮ້ອນເອົ້າແທ້ນີ້ເນາະ. ໂດຍ. ໂອ້ ດີດອອັນນີ້ພີ່ນ້ອງເອີຍ. ດິນມັນໜຽວ ດິນອັນນີ້ນີ້. ໂດຍ ເສຍຫຍ້າບໍ່ໄດ້. ໂອ້ ຕິດແທ້ຕິດວ່າ. ໂດຍ ແຕ່ດິນຕິດຄືກັນເສຍ. ແຕ່ມັນຍາກ. ດິນເປັນດິນໃໝ່ແດ່ ຫວາຍອັນນີ້ນີ້ ເມືອແກງເນາະ ແຊບເດ້ນີ້ຫວາຍນີ້. ແກງໃສ່ກະດູກອ່ອນນີ້ ກະດູກໝູອ່ອນ. ອັນນີ້ໄດ໋ ຫຼາຍ ຫຼາຍນີ້ຄືຫຼາຍຫຼໍບໍ່? ໂດຍ. ອັນຫວາຍນີ້ໄດ໋. ໂດຍ. ຫ້ວຍ ສັບມານີ້ເປັນຫຍັງຊະ? ມັນຢູ່ໄຮ່ຫຼາຍ ນີ້ໂຕນີ້ ບໍ່ໄດ້ ເອົາມາກິນນີ້ແຫຼະ. ເຮົາມີ ເຮົາບໍ່ໄດ້ໄປເອົາ. ແຊບກວ່າໜໍ່ໄມ້ອີກເດ້. ໂດຍ. ເອົາມາໜຶ້ງແລ້ວມາຕົ້ມກິນກັບແຈ່ວ. ເຮົາກໍກິນຕະຫຼອດແບບນີ້. ມັນຂົມເດ້. ໂດຍ ເຮົາໄປໄຮ່ກິນຕະຫຼອດ ກິນແຕ່ອັນນີ້. ຄັນໄປໄຮ່ນະ ສັບມາໄດ້ຫຼາຍໂລດເດີ. ໂດຍ. ມາແກງມາຕົ້ມ. ໂດຍ. ແຕ່ວ່າສ່ວນຫຼາຍໜຶ້ງເອົາກໍແຊບຄືກັນ ຫວາຍ ໜຶ້ງແລ້ວກໍເຮັດກິນກັບແຈ່ວກັບຫຍັງຫັ້ນນະ. ມື້ເຮົາໄປໄຮ່ກ່ອນ ໃຫ້ໄປເອົາໄຮ່ລະບ່າວ. ໂອ້ຍເນາະ ຂີ້ຕົມນີ້ໂພດແທ້ອັນນີ້ພີ່ນ້ອງເອີຍເນາະ. ໂດຍ. ໄປ ຍ່າງໄປເບິ່ງທາງນັ້ນກ່ອນ ເຮົາເບິ່ງກະຕູບກ່ອນ. ລືມສຽມເດີ ສຽມກະເນາະໂພດ ມັນຕິດ. ໂອ້ ເນາະ ໃຜຊິມານອນເຝົ້າບາດນີ້? ພໍ່. ນ້ອງທາຍບໍ່? ພໍ່. ຮະ? ພໍ່. ຂ້ອຍຢ້ານນອນ. ຮະ? ຢ້ານ. ຢ້ານຫຍັງນີ້? ໃກ້ກັນກັບໜອງນ້ຳນີ້. ໃກ້ກັບໜອງນ້ຳກໍຢ້ານ. ໂອ້ ເນາະ ເຮັດຄັກແທ້ນີ້ເນາະ. ໂດຍ. ມາດຕະຖານຢູ່ແບບນີ້ ຖືວ່າເໝາະໄດ້ທີ່ເລີຍນີ້ເນາະ. ບໍ່ລົ້ມດອກ ແໜ້ນຢູ່ດອກ. ແໜ້ນຢູ່. ຄັກຢູ່ ຄັກຢູ່. ຍາມຝົນຕົກກໍຢູ່ນີ້ແຫຼະ ໄປເບິ່ງດິນໃໝ່. ອັນແອ້ມໄດ້ຊະ ລາວຊິເອົາຫຍັງ ອັນແອ້ມນີ້ນະ? ແພຢາງບໍ່? ແພຕັງບໍ່ລະ? ໂດຍ. ຫຼັງຄາ ໃຊ້ໄພວັດ ໄພວັດມຸງເອົາບໍ່? ໂດຍ. ແຕ່ບໍ່ມີສັງກະສີ. ສັງກະສີເກົ່າຍັງວ່າໄຄເນາະ. ໂດຍ. ປາດ ມາຮ້ອນແທ້ບັດນີ້. ສີເກົ່າໃສ່ແລ້ວ ຮ້ອນແດດແທ້ນີ້ເນາະ. ຄືເກົ່າ. ໄປໆ ມາຮົ່ມພີ້ກ່ອນກໍໄດ້. ຈຸດອູດາວ ໂອ້ໂຫ. ໜຶ່ງຢູ່ກະໄຕພຸ້ນ ຍືດອູສະປຣີລະຊື່. ໂອ້ ເນາະ. ໄປນີ້ ຮ້ອນແຮງ. ມັນເຂົ້າໄປ ມັນເຂົ້າໄປ. ເຂົາໄປຕັດໄມ້ບໍ່ ຫຼືວ່າບໍ່ໄດ້ໄປມື້ນີ້? ລາວກໍໄປ ເສຍຫຍ້າ ແຕ່ຝົນຕົກແຮງກໍເມືອບໍ່ໄດ້ຖືໄມ້ ທາງມັນຍາກໄປບໍ່ໄດ້. ລາວໄປຕັດຢູ່ໃສນີ້ນະ? ຕັດຢູ່ພູ ຢູ່ໄຮ່ເຮົາ. ຢູ່ໄຮ່ໝ່ອງອັນຊຸມເຈົ້າໄປພຸ້ນບໍ່? ໂດຍ. ໂດຍ. ອໍ ແຕ່ຝົນຕົກແຮງກໍບໍ່ໄດ້ເມືອ. ພໍໃຫ້ຕັດແລ້ວ ແຕ່ ທາງມັນຍາກໄປກໍບໍ່ໄດ້ເລີຍ. ຄັນໄປກໍແມ່ນວ່າລຸ້ນແບກເອົານະ ຄັນຊິວ່າເນາະ. ໂດຍ. ເຈົ້າໃຊ້ຫຍັງແກ່ມາ? ໃຊ້ລົດອີຫາງ. ລົດຈັກຫັ້ນບໍ່? ໂດຍ. ໂດຍ. ປາດໂທ້ ທາງມັນຍາກ ເຂົາບໍ່ໄດ້ເອົາເມືອ. ເຮົາຂີ່ສອງຄົນຍັງລົ້ມອີກ. ທາງມັນເປື້ອນແນ່ເນາະ. ໂດຍ. ຝົນຕົກກໍແຮງຢູ່ພູ. ງາມຢູ່ລະວ່າເຂົ້າຊຸມເຈົ້າ? ໂດຍ. ຊ່ຳບໍ່ກັບຂອງອັນ ຂອງນ້ອງນ້ຳນີ້? ໂດຍ. ໂດຍ. ບ່າວບຸນສາລະວັນວ່າເຂົາຢາກໄປ. ໃຜ? ບ່າວບຸນສາລະວັນ. ລາວຢາກໄປ. ໂດຍ. ຢາກໄປເບິ່ງໄຮ່ນະ. ໂດຍ. ໄປບໍ່ໄດ້ແລ້ວ ທາງມັນຍາກ. ບໍ່ລອດດອກເນາະ. ໂດຍ. ໄປກໍບໍ່ຮອດໄຮ່ແລ້ວ. ຮອດຢູ່ທາງນີ້ກໍເມື່ອຍແລ້ວ ເຮົາເຄີຍໄປບໍ່ໄດ້ເມື່ອຍສ່ຳໃດ ຂຶ້ນພູ. ທາງໃດກໍໄປທາງນີ້ບໍ່? ໄຮ່ເຈົ້າ ຕັດໄປທາງອັນນີ້ບໍ່? ໂດຍ. ໂດຍ. ໄປທາງນີ້ ໄປທາງ ຢູ່ນັ້ນເດ້. ອໍ ຂຶ້ນໄປນີ້ບໍ່? ໂດຍ ໂດຍ. ຕົງໄປພຸ້ນເລີຍເນາະ. ໂດຍ. ໄປແຮງແຫຼະເນາະ ບໍ່ໄຫວດອກພີ່ນ້ອງເອີຍ ບໍ່ສຽງໄປອັນໄຮ່ພໍ່ຕູ້ 7 ປີນັ້ນ ລາວວ່ານີ້ໃກ້ໆນີ້ ໃກ້ໆນີ້ ຍ່າງໄປຈົນປະມານ 10 ໂລ ໄປກັບ. ມັນໃກ້ໆເນາະ ມັນເວົ້າບໍ່ໄກ. ສ່ຳນັ້ນເຮົາວ່າບໍ່ໄກສ່ຳໃດເນາະ ເຮົາເຄີຍໄປໄກກວ່ານັ້ນ. ຄືວ່າແລ້ວ ເຮົາກໍກວ່າພໍ່ຕູ້ອີກ ໄກ. ໄກກວ່າຫັ້ນອີກບໍ່? ໂດຍ ໂດຍ. ທາງມັນຍາກເປັນແບບນີ້. ໂອ້ ຂຶ້ນພູ. ໂອ້ໂຕ ບໍ່ໄຫວແລ້ວນີ້ເນາະ. ໂດຍ. ຢ້ານໄປກໍໄຫວ ຢ້ານເມື່ອຍບໍ່ໄຫວອີກ ຊິເມື່ອຍອີກ ຂຶ້ນພູອີກ. ໄປກໍບໍ່ໄດ້ທາງ. ຊ່ວງຝົນຕົກຊິຍັງຍາກເດ້ເນາະ. ໂດຍ ຫົນທາງແບບນີ້ ບໍ່ໄຫວແລ້ວ. ເຮົາເບິ່ງໂທລະສັບໝູ່ມັນເຕັມຢູ່ນັ້ນ ສັນຍານມັນເຕັມອີ່ຫຼີ. ຢູ່ໃສ? ຢູ່ໄຮ່ເຮົາ. ຢູ່ໄຮ່ພຸ້ນມີສັນຍານບໍ່? ມີ. ເອົ້າ ຈັ່ງວ່າແທ້. ນີ້ມັນຕິດຢູ່ບ້ານຕາເຮ. ໄຮ່ເຮົາ. ຢູ່ຫວຽດກໍເຫັນ. ບັດຢູ່ບ້ານນີ້ວ່າສັນຍານມັນບໍ່ຄ່ອຍດີເນາະ. ໂດຍ ບັດຢູ່ແຖວໄຮ່ມັນມີສັນຍານ. ສັນຍານເຕັມອີ່ຫຼີ ເຮົາເບິ່ງໂທລະສັບໝູ່. ເຮົາຕິດແຕ່ຂອງໝູ່. ຢູ່ຫວຽດກໍເຫັນເຮືອນຫວຽດ. ເອົາ ໄຮ່ຊຸມເຈົ້າຢູ່ນັ້ນຕິດຊາຍແດນຫວຽດຊັ້ນບໍ່? ໂດຍ. ໂດຍ ບໍ່ໄດ້ຕິດສ່ຳໃດ ເຮົາເຫັນເດ້ ຂຶ້ນພູ. ອໍ ແຕ່ວ່າຂຶ້ນພູເຫັນເນາະ. ໂດຍ ໂດຍ. ພຸ້ນ ເຈົ້າມາແຕ່ໃສຊັ້ນ? ມາແຕ່ໄຮ່ບໍ່ຈັກນະເນາະ. ໂດຍ. ລາວກໍມາແຕ່ໄຮ່. ໂອ້ ບັກໄກໆພຸ້ນ ຫຼືວ່ານັ້ນບໍ່? ດຽວເບິ່ງໄກໆ ຄືແມ່ນ້ອງນ້ຳແທ້ເນາະ. ໂດຍ. ເກົ່າ. ແມ່ນບໍ່? ບໍ່ແມ່ນ. ຄືແມ່ນ້ອງນ້ຳແທ້. ໂອ້ ສາມຄົນ ນະ ພີ່ນ້ອງເອີຍ ຢືນເບິ່ງຢູ່. ບໍ່ແມ່ນແມ່ນ້ອງ. ໃຜເດ້ ດຽວຊິວ່າແລ້ວເນາະ ຢືນຈ້ອງມອງຢູ່ນະ. ເຮົາບໍ່ ຫັ້ນແຫຼະ ຕະກາຍເກ. ລົມມັນເຮັດ ມັນຫັກ ຫັກທຸ່ມລົງເລີຍເດ້ນີ້. ຕອນລົມແຮງ. ຢູ່ໄຮ່ຄືກັນ ໄມ້ມັນຫັກຢູ່ໄຮ່ເຮົາຕອນນັ້ນ ເຂົ້າກໍໝົດ. ມ່ວນອີ່ຫຼີ ໄປໄຮ່ຫຼາຍ ຫົກພູຫຍັງກໍຫຼາຍ. ໄປໄຮ່ນະມ່ວນ. ໂດຍ ມ່ວນອີ່ຫຼີ ເຫັນໝາກຂອງປູກ ມີແຕ່ຂອງກິນ. ໝາກພິກກໍປູກຢູ່ບໍ່ຢູ່ໄຮ່ເຈົ້າ? ໂດຍ. ໝາກພິກ ອັນພວກອັນທີ່ວ່າເຮົາຈຳເປັນຕ້ອງກິນຫັ້ນແຫຼະເນາະ. ໂດຍ. ໝາກພິກ ໝາກເຂືອ ປູກຢູ່ບໍ່ໝາກເຂືອກະ? ປູກໝົດຫຼາຍຊະນິດເຮົາປູກ. ໝາກເຜັດເຮົາປູກແຕ່ໝົດມັນຕາຍ ມັນຍັງໄດ້ພໍກິນ. ໝາກພິກໝາກເຂືອເນາະ ພໍດີຫາກິນໃນຄອບຄົວ ຖ້າເຮົາໄປຊື້ເອົາຄົນອື່ນນີ້ ໂອ້ ບໍ່ໄດ້ເດ້. ມັນກໍແພງຢູ່. ບໍ່ມີເງິນຊື້ເດ້ເນາະ. ເຮົາບໍ່ໄດ້ຊື້ໝາກເຜັດ ມີແຕ່ກິນໝາກພິກໄຮ່. ນີ້ດິນໂຕນີ້ນີ້ ເຈົ້າຫາແນວມາປູກໂລດນີ້ ເປັນໝາກພິກກໍໄດ້ ແລ້ວກໍເອົາຂີ້ຝຸ່ນມາໃສ່. ໂດຍ. ດິນມັນງາມຢູ່ເດີ ດິນອັນນີ້ນີ້. ໝາກພິກບໍ່ໄດ້ເອົາແຕ່ໄຮ່. ມື້ອື່ນໄປຫາໜໍ່ໄມ້ກ່ອນ ມື້ອື່ນບ່າວຈັນວ່າຊິເມືອ. ແລ້ວບ່າວກໍເມືອຄືກັນ. ຍັງຢູ່ ຍັງບໍ່ທັນໄດ້ເມືອລູກ ເພາະວ່າລະບ່າວນີ້ຊິຂຶ້ນໄປທາງເມືອງນອງ ຟັງເບິ່ງທາງ ຍິນວ່າທາງລຸງເຮີມຊິຂຶ້ນມາ. ໂດຍ. ຄັນຊິຂຶ້ນໄປເມືອງນອງ ລະຊິເຂົ້າໄປພ້ອມກັນເລີຍ ວ່າບໍ່ກ້າເຂົ້າໄປພີ່ນ້ອງ ມັນໄກແດ່ ເຂົ້າໄປທາງບ້ານພູເມືອງມີພຸ້ນ ວ່າຊິເອົາຖົງຍັງຊີບໄປແຈກແດ່ ເພາະວ່າຍັງບໍ່ທັນໄດ້ອັນນີ້ຢູ່ ຍັງຫຼາຍຊຸດຢູ່ ໄປຫຼາຍຄົນນີ້ໄຄແດ່ ກໍເລີຍລໍກັບຊ່ວງນີ້ກໍຟ້າຝົນກໍຕົກແດ່. ເອົາ ເບິ່ງພຸ້ນແຫຼະ ບັດເຂົາວ່າເມືອເນີນໆ ດຽວນ້າບ່າວຊິແຈ້ງດອກເດີ. ໂດຍ. ໂດຍ. ເດີນທາງເມືອ. ເມືອຂ້ອຍຊິໄປຫາໄຮ່ໜໍ່ໄມ້ ບໍ່ມີຂອງຝາກ ມີແຕ່ຝາກໜໍ່ໄມ້. ເອົາເນາະ ຄັນເວົ້າໜໍ່ໄມ້ນີ້ກໍ ໂອ້ຍເນາະ ຢູ່ໃສນີ້ກໍອາລະວາດໜັກເດ້ ຊ່ວງນີ້ກໍໜໍ່ໄມ້ນີ້. ມັນຫຼາຍເນາະ. ບ້ານລະບ່າວມີແຕ່ບໍ່ໜໍ່ໄມ້? ມີຄືກັນລູກ ຫຼາຍຄືກັນ ໜໍ່ໄມ້ໄລ່ ໜໍ່ໄມ້ອັນແບບດຽວກັນຫັ້ນແຫຼະ. ໂດຍ. ກິນແຕ່ໜໍ່ໄມ້ຄືກັນຫັ້ນແຫຼະ. ເນາະ ຊ່ວງນີ້ໜໍ່ໄມ້ຍັງບໍ່ໄດ້ຫຼາຍ ກິນອອກ ມີແຕ່ພໍກິນສ່ຳນັ້ນກໍພໍ ມື້ອື່ນອີກ. ໄປຊະ ຕາມນັ້ນແຫຼະບັດນີ້ເນາະ. ໂດຍ. ອັນນີ້ກໍມາເບິ່ງນຳກັນພີ່ນ້ອງ ເຫັນລາວປຸກກະຕູບ ມັນກໍເລີຍໃຫ້ທາງນ້ອງໆເພິ່ນມາອັບເດດເບິ່ງນຳກັນ ສະຖານທີ່ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກ. ສຳລັບທາງເລື່ອງໄມ້ເລື່ອງຫຍັງເພີ່ມເຕີມຈັ່ງໃດກໍຍັງພີ່ນ້ອງເນາະ ດຽວລໍເບິ່ງກ່ອນ ຈັ່ງວ່າຈັ່ງຄຸຍນຳກັນອີກ. ອັນບໍ່ຊຽງຖາມອີກກ່ອນ ມື້ອັນພໍ່ເຈົ້າດຶງໄມ້ອອກມາມື້ນັ້ນ ເປັນຈັ່ງໃດຄືໄຫ້ນະ? ເຮົາດີໃຈ ດີໃຈທາງຜູ້ໃຫຍ່ໃຈດີທີ່ມາຊ່ອຍເຮົາໄດ້ເຮືອນ ໄດ້ດິນຢູ່ ເຮົາກໍດີໃຈ. ເອົາ ດຶງໄມ້ອອກມາບັດອັນ ຄືວ່ານ້ຳຕາບັດໄຫຼເລີຍ. ບໍ່ ເຮົາດີໃຈ. ໂອ້ ເຮົາດີໃຈ ທັງຜູ້ໃຫຍ່ໃຈດີ ທັງທີມງານທຸກຄົນທີ່ມາຊ່ອຍ. ບໍ່ມີຂອງຕອບແທນ ມີແຕ່ຂອງອວຍພອນ. ເຮົາກໍບໍ່ຮູ້ວ່າຈັກຊິຫຍັງຕອບແທນເພິ່ນເນາະ. ໂດຍ. ເອົາ ດີແລ້ວ ດີແລ້ວເນາະ ເຫັນກໍດີໃຈ ແລ້ວກໍປຶ້ມໃຈເນາະ. ໂດຍ. ເຮົາບໍ່ເຄີຍຊິໄດ້ດິນ ບໍ່ເຄີຍມີດິນຕົວເອງ ເຮົາດີໃຈ. ດິນພື້ນນີ້ນັ້ນ ມັນເປັນຂອງເຈົ້າ ແລ້ວກໍຊຸມເຈົ້າສອງຄົນເດີ. ໂດຍ. ຖືວ່າອະນາຄົດນີ້ ຍົກຕົວຢ່າງເນາະ ກໍປຸກເຮືອນຢູ່ນີ້ຫຼັງໜຶ່ງ. ໂດຍ. ຫຍັບລົງໄປພຸ້ນອີກຫຼັງໜຶ່ງກໍໄດ້. ໂດຍ. ນ້ອງມາຍປຸກຢູ່ນີ້ກໍໄດ້ ນ້ອງທາຍປຸກຢູ່ນຳກັນຫັ້ນແຫຼະ ເພາະວ່າທີ່ດິນພື້ນນີ້ນີ້ມັນຂຶ້ນຊື່ຂອງຊຸມເຈົ້າ. ໂດຍ. ຍຸງ ຍຸງ ຍຸງກະຫຼາຍເນາະ. ເອົາ ຫັ້ນແຫຼະເນາະ ກະຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ອັນມື້ນີ້ນະ ຢ້ານບໍ່ໄດ້ມາເຮັດກະຕູບເນາະ. ໂດຍ. ມັນຝົນບໍ່ໄດ້ຕົກ ບໍ່ຢາກເຮັດ. ເນາະ ສະພັງເບິ່ງເນາະ ຊ່ວງແລງໆເນາະ ຈັ່ງວ່າກັນ. ດຽວບໍ່ຊຽງຊິໄປເອົາຊຸງໄກ່ນຳພໍ່ຕູ້ 7 ປີນີ້ ໄປຊື້ເປັດມາໃຫ້ລາວກ່ອນບາດນີ້. ໂດຍ. ຈັ່ງວ່າກັນເນາະ ດຽວຊິເຂົ້າມາໃໝ່ເດີລູກເດີ. ໂດຍ. ໄປ ສະພາກັນເມືອເລີຍກໍໄດ້ ບໍ່ຊຽງກໍຊິເດີນທາງອອກກ່ອນບາດນີ້ເດີ. ໂດຍ. ໂດຍ ເອົາ ຢູ່ດີມີແຮງລະ. ຂອບໃຈເດີ ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງແມ່ໃຈດີ ທາງພໍ່ໃຈດີ ໃຫ້ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈເດີ ທາງທີມງານທຸກຄົນ ໂດຍ ມີແຕ່ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ. ຂອບໃຈເດີ. ໂດຍ ໄປລູກ ອັນນີ້ພາກັນເມືອເລີຍກໍໄດ້ເນາະ. ໄປ ຈັ່ງວ່າຈັ່ງຄຸຍກັນ ຖ້າຊ່ວງແລງໆຈັ່ງວ່າກັນເນາະ ຖ້າວ່າມາເຮັດກະມາປຸກສ້າງກະຕູບໃນນີ້ແລ້ວພີ່ນ້ອງເອີຍເນາະ. ເອົາເນາະ ກໍຖືວ່າເປັນອີກຄອບຄົວໜຶ່ງພີ່ນ້ອງເນາະ ຊ່ອຍກັນຂະຫຍັນທຳມາຫາກິນ. ກະຕັນຍູເດ້ພີ່ນ້ອງເນາະ ຊ່ອຍທຸກສິ່ງທຸກຢ່າງ ທັງນ້ອງມາຍ ນ້ອງທາຍ ຊ່ວຍເຫຼືອຄອບຄົວຍັງບໍ່ພໍພີ່ນ້ອງເນາະ. ລາວກໍ ຄວາມຮູ້ສຶກເນາະ ຄັນຊິເວົ້າກະຄວາມຮູ້ສຶກ ຖ້າໄດ້ເຮືອນໄດ້ຊານ ຄືເປັນ ຍົກຕົວຢ່າງກໍຄືເຫັນແຕ່ໝູ່ໄດ້ເຮືອນຊານຫຼັງໃໝ່ຫຼັງງາມໆ ບັດເຈົ້າຂອງບັດບໍ່ໄດ້ນະພີ່ນ້ອງເອີຍ. ບາດນີ້ລາວຮູ້ສຶກວ່າລາວຊິໄດ້ເຮືອນຫຼັງໃໝ່ ແລ້ວກໍຄວາມຮູ້ສຶກດີໆທີ່ຜູ້ໃຫຍ່ມອບສັດທາໃຫ້ເນາະ ກໍເລີຍດີໃຈເນາະ. ເອົາ ຈັ່ງໃດກໍຕາມນັ້ນລະພີ່ນ້ອງເນາະ ມີຫຍັງເພີ່ມເຕີມ ທາງບໍ່ຊຽງມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະ. ມື້ນີ້ກໍຊິເດີນທາງໄປຊື້ເປັດໃຫ້ທາງພໍ່ຕູ້ 7 ປີອີກກ່ອນເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນອີກເນາະ. ມື້ວານນີ້ກໍເອົາໄກ່ໃຫ້ລາວເນາະ. ເອົາ ຈັກເປັນມາຈັ່ງໃດ ອັນນັ້ນກໍຍັງບໍ່ທັນໄດ້ເຂົ້າໄປຢ້ຽມຢາມຢູ່ເນາະ. ບໍ່ແມ່ນໄກ່ນອກເບິດແລ້ວບໍ່ຈັກພີ່ນ້ອງເອີຍ. ເອົາ ບາຍບາຍເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າ. ສະບາຍດີ.